ເຈົ້າ ສະບາຍດີເນາະ. ວັນນີ້ເຮົາມາທຳການຮື້ເນາະ ຮື້ລົດຈັກໄຟຟ້າເນາະ ໂອ້ ລະບົບພາຍໃນເນາະ ແລ້ວກໍຊິທຳການສ້ອມແປງເນາະ ບຳລຸງຮັກສາ ຮູ້ຊິ້ນສ່ວນອາໄຫຼ່ພາຍໃນເນາະ ຢູ່ໃນລົດຈັກໄຟຟ້າວ່າມີຫຍັງແດ່ເນາະ. ອັນນີ້ຈະເປັນມໍເຕີເນາະ ຕີນທາງຫຼັງເນາະ. ໂຕນີ້ແມ່ນກ່ອງຄວບຄຸມເນາະ ລະບົບໄຟສາມເພດເນາະ. ໄຟທົ່ວໄປມັນເອົາຢູ່ເຮືອນເນາະ. ໂຕນີ້ແມ່ນ ບໍ່ ບໍ່ໄດ້ເອົາ ເອົາຢູ່ສາຍນີ້ແຫຼະ. ສະວິດເນາະ ຕັດກະແສໄຟເນາະ ຫຼືວ່າເບຣກເກີເນາະ ພາສາບ້ານເຮົາຮ້ອງເນາະ. ເປັນແມ່ນແບັດເຕີຣີເນາະ ຫຼືວ່າໝໍ້ໄຟເນາະ ມີຢູ່ຫ້າໜ່ວຍເນາະ ຢູ່ໃນລົດຈັກໄຟຟ້າ. ດຽວຊິກວດເບິ່ງ ເຮົາຈີ້ກາວຂອງຕົວນີ້ກັບເຮືອນຄັບ. ຄືວ່າລົດລຸ້ນນີ້ເນາະ ອອກມາຈາກໂຮງງານຈີນເນາະ ຜ່ານ QC ຄັກແນ່ເນາະ. ເຂົ້າຕົວໜຶ່ງອອກຕົວໜຶ່ງນີ້ນະ ຕົວນີ້ເຂົ້າ. ມາເບິ່ງທາງໜ້າເນາະ ເປັນຫຍັງແດ່ເນາະ ມີຫຍັງແດ່. ໂອ້ ມີສະວິດກຸນແຈເນາະ. ມັນບໍ່ໄດ້ມີລະບົບຫຍັງຊັບຊ້ອນປານໃດ. ມີກ່ອງແປງກະແສເນາະ ແປງເປັນໄຟ 12 ໂວນ ເພື່ອໄປໃສ່ໃນລະບົບດອກໄຟຕາລ້ຽວ ໄຟແກ່ ໄຟຫຼີ່ເນາະ ໄຟທ້າຍເນາະ. ຫົວໄຟນີ້ມັນຈະມີສອງສາຍເນາະ. ເປັນກ່ອງແບບນີ້ເນາະ ລົດລຸ້ນນີ້. ໄຟແກ່ກໍຈະເປັນໄຟ 12 ໂວນເນາະ ໂດຍໄດ້ໄຟຈາກກ່ອງຕົວນີ້ມາເນາະ. ລະບົບໄຟເນາະ. ບໍ່ ຕົວນີ້ມັນໄປຫາມໍເຕີ ມໍເຕີຕົວນີ້ ຫາມໍເຕີເລີຍ. ແຕ່ເສັ້ນຕໍ່ຄຳສັ່ງຈາກສະວິດນີ້ ມັນຈະມີອີກເສັ້ນໜຶ່ງຕ່າງຫາກ ຕົງນີ້ເນາະ. ຕົວນີ້ທັງໝົດເທົ່າໃດ 36 ໂວນເນາະ. ຕົວນີ້ ແມ່ນບໍ່? ອັນ 60 ໂວນ ລະບົບ ລະບົບ 60 ໂວນເນາະ. ໝໍ້ແປງ ໝໍ້ໄຟຫ້າໜ່ວຍ ເຂົ້າສອງເສັ້ນນີ້ເນາະ. ຫ້າໜ່ວຍ 12 ໂວນ ບວກກັນ. ແມ່ນ ຕົວນີ້ ຕົວນີ້ລົບ ຕົວນີ້ບວກ. ອອກອັນໃດ? ດຳລົບ ແດງບວກ. 60 ໂວນ ຖືວ່າສາມເສັ້ນນີ້ເຂົ້າໄປຫາມໍເຕີຂ້າງຫຼັງ. ສາຍຫຍັງນີ້? ຕົວນີ້ສາຍສະວິດ ອັນນ່າ ຢູ່ເບາະ ສະວິດຫຍັງວະ? ສະວິດໄຟ ອັນຍັງເບາະມັນ ເຈົ້າບໍ່ໄດ້ຖອດອອກຕົວະ? ຖອດແລ້ວ. ມີສັນຍານກັນຂະໂມຍພ້ອມເນາະ ຢູ່ໃນກ່ອງນີ້ເນາະ. ງົບເບິດກ່ອນ ງົບເບິດທີດຽວ. ມີກ່ອງສັນຍານກັນຂະໂມຍເນາະ. ແຕ່ກິ່ງດຽວ ມືຂ້າງໜຶ່ງໃຫ້ຈົບສົ່ງໄວ້ເດີ. ໃຫ້ໃສ່ນັ້ນຫວາ? ບ່ອນໃສ່ນ້ຳມັນເນາະ. ມີອັນດຽວ. ຢູ່ບ້ານພຸ້ນເນາະ. ອັນໃດ? ມີເຕີຕັ້ງແທກເນາະ. ຢູ່ລຸ່ມພຸ້ນແຫຼະ. ເອົາອີກແລ້ວ ມີລະບົບປ້ອງກັນຄືກັນ ເຫັນບໍ່? ໄດໂອດຢູ່ໃນວົງຈອນນະ ມັນຈະມາກັ້ນໄວ້ ມັນກໍບໍ່ ບໍ່ໃຫ້ໄຟກັບເນາະ. ກ່ອງນີ້ ລະບົບປ້ອງກັນຢູ່ມໍເຕີເນາະ ຊິເປັນຢູ່ມໍເຕີ. ມັນຢູ່ພີ້ເດ້ ຫຼືວ່າແຍກໄວ້ຢູ່ພີ້. ງາມໆເນາະ ເປັນຈໍດິຈິຕອນເນາະ. ໃນຫ້ອງເລີຍເດ້ນີ້ ເຫັນບໍ່ ເຫັນບໍ່ ມີໄຟເດ້ນີ້. ໂອ້ ຂອງກັບເບຣກເກີນີ້. ເອົາເປີດເບິ່ງດູລະ. ເບິ່ງແບບມິເຕີມາ. ນີ້ ນີ້ເສັ້ນນີ້ກໍຮຸ່ງນີ້ນະ ນີ້ ນີ້ເຫັນບໍ່ ເຫັນບໍ່? ເຮົາຕ້ອງ ນີ້ເຮົາຈະເຮັດຕາມໃບງານຕົວນີ້ເດີ. ຮຸ່ງເຫັນພຸ້ນນີ້. ແນ່ ທາງນອກມັນແຮງຮຸ່ງ. ນີ້ ອັນນີ້ຮຸ່ງເຫັນບໍ່ນີ້? ອັນນີ້ນີ້ ນີ້ເຮົາແທກເນາະ. ສອງເສັ້ນ ຄືເຮົາຮູ້ແຫຼະ ເຊັນເຊີໄຟເຂົາລ້ຽງມັນຢູ່ປະມານ 5 ໂວນ. ສອງເສັ້ນຕົວນີ້ຫວາ? ແມ່ນ ດຳແດງ. ເປັນໄຟຫຍັງ? ເປັນໄຟ ໄຟເຂົ້າລ້ຽງ ຮໍເຊັນເຊີ. ໄຟເຂົ້າລ້ຽງ ຮໍເຊັນເຊີເນາະ. ອໍ ແຕ່ບັດນີ້ເຮົາ ຫຍັງດີ ສີຂຽວ ສີເຫຼືອງ ດຳເຫຼືອງ ດຳເຫຼືອງຕົວນີ້ ແລ້ວກໍດຳຂຽວ ຕົວນີ້ທຳມະດາ ມັນກໍສີຕ່າງກັນແຫຼະ ມັນໃກ້ຄຽງກັນຊື່ໆເນາະ ສີຂຽວກັບສີຟ້າ. ນີ້ ຖືວ່າເຮົາແທກໄດ້ຕາມນີ້ ຖືວ່າມັນປົກກະຕິເນາະ. ຮໍເຊັນເຊີ ຖືວ່າປົກກະຕິ. ມໍເຕີທີ່ເຮົາຮູ້ແລ້ວ ເຮົາແທກຄວາມຕ້ານທານເນາະ ວ່າມັນຂາດບໍ່ຂາດເນາະ ເຮົາກໍຈະແທກຄືກັນ. ລະບົບໄຟຂອງໄຟຮໍເນາະ ແຕ່ລະເສັ້ນແຕ່ລະສາຍເນາະ ສີສາຍເນາະ ສີສາຍ ແລ້ວກໍໂວນຂອງໄຟເນາະ ວ່າເຮົາແທກໄດ້ຕາມຄ່າ ຖືວ່າໄດ້ຄ່າມາດຕະຖານເນາະ ຂອງໄຟ. ຖ້າວ່າເປັນເກີນເນາະ ອາດຈະເປັນໄຟເກີນ ໄຟຕ່ຳເນາະ ແມ່ນສະແດງວ່າລະບົບມີບັນຫາເນາະ ຖ້າວ່າບໍ່ໄດ້ຄ່າມາດຕະຖານຕົວນີ້. ໃຊ້ໄຟນີ້ເລີຍ ໄດ້ການ ເອົາເຂັມ ກ່ອນອື່ນໝົດ ຊົກອັບເນາະ ໝໍ້ໄຟນີ້ ທຳມະດາ. ໂຊກອັບເປັນລະບົບຫົວກັບເນາະ ໂຊກອັບ. ລາວວ່າດຳເຫຼືອງມາແທກຕົວນີ້ ດຳເຫຼືອງຕົວນີ້ຕິ 5 ໂວນ ເພາະວ່າມັນບອກເປັນຮໍເຊັນເຊີ ພວກອັນນີ້ເດ້ ຮໍເຊັນເຊີ ອັນນີ້ເປັນມໍເຕີເນາະ. ຂອງຈ່າຍ ໂຕແປງກະແສ DC to DC DC AC ແຮງດັນສູງມາເປັນ DC ແຮງດັນຕ່ຳ. DC ທີ່ປ້ອນເຂົ້າມານີ້ມັນໄດ້ເຖິງ ກ້ອງ ສຳລັບກ້ອງໜ່ວຍນີ້ເນາະ ເລີ່ມແຕ່ 36 ກໍໃຊ້ໄດ້ ກ້ອງນຳກັນໄປ DC ຕົວລະບົບ DC ລະບົບລົດມັນມີຫຼາຍລຸ້ນເດ້ ນັບແຕ່ 36 ຫາ 90 90 ຄືລົດປົກກະຕິ.